ເອົາ ສະບາຍດີທຸກຄົນ ເດີນທາງເຂົ້າປ່າຄືເກົ່າມື້ນີ້ ແຕ່ວ່າມາພໍ້ນາຍພານປາດຸກ ເພິ່ນມາໜຶ່ງ ພາເຂົ້າເມືອບໍ່ນີ້? ບໍ່ ໄປຂາຍ ເອົາໄປຂາຍ? ເອີ ໄປຂາຍກ່ອນ. ໂອ້ ຢູ່ໄຮ່ບໍ່? ຢູ່ໄຮ່. ປ້າ ທຸກຄົນ ສ່ວນໂຕນີ້ນີ້ອຶ່ງເຂົ້າ ໂຕນີ້ນີ້ອຶ່ງຢາງ ຍັງຊິເກັບໃຫ້ບໍ່ດຽວນີ້? ໂອ້ຍ ໄປຈິປີ້ງກິນຢູ່ປ່າ. ໂອ້ ຂ້ອຍຊິໄປປ່າ ຈັ່ງວ່າຊິເກັບໃຫ້ ບໍ່ເອົານະ. ໂອ້ຍ ບໍ່ແມ່ນມັນຊິຮອດ ບໍ່ເອົານະ. ໂອ້ໂກຍ ເອົາເມືອໂລດ ເອົາເມືອຂາຍຫັ້ນ. ພໍ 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 ເອົາຫຼາຍ ຫ້າໂຕ ດຽວເອົາໄປຝາກ. ໂອ້ ຂອບໃຈ ຂອບໃຈ ເພິ່ນໃຫ້ຫ້າໂຕ ທຸກຄົນ ເລີຍ ໄປຝາກທະຫານເລີຍ. ບໍ່ໄດ້ຮອດພຸ້ນດອກ ຊິແວ່ໃຫ້. ໂອ້ ແວ່ໃຫ້ກໍປີ້ງກິນແຕ່ວ່າຜູ້ດຽວ. ອ້າວ ຂອບໃຈ ຂອບໃຈ. ເອີ ໃຫ້ໂຊກ. ໂອ້ ໝານເນາະ ບໍ່ໄດ້ເມົາຕິ? ບໍ່. ບໍ່ມີຂອງຝາກ ບໍ່ໄດ້ຊື້ມາມື້ນີ້ຫັ້ນ. ຮະ? ມື້ນີ້ບໍ່ໄດ້ຊື້ນ້ຳໃສມາ ໄປຜູ້ດຽວ. ບໍ່. ເອີ ບໍ່ເປັນຫຍັງດອກ. ໂອເຄ ໂອເຄ ໄປກ່ອນ ໄປ ໄປນຳດອກ. ພຸ້ນແຫຼະ ຢູ່ຫຼັງກະສວຍພຸ້ນ. ຮະ? ຫຼັງກະສວຍພຸ້ນແຫຼະ. ຫຼັງກະສວຍບໍ່? ເອີ ເອົານ້ອງໝາໄປ ບັກໂດ ອີໂກໂກ້ ແລ້ວກໍບັກຫານ ໄປ. ເອີ ໂອເຄ ໂອເຄ ຂອບໃຈ ຂອບໃຈ. ໂອ້ ມາພໍ້ເພິ່ນກາງທາງທຸກຄົນ ໄປ. ນີ້ ເອົາ ສ່ວນເຮົາບໍ່ໄດ້ໄປນະທຸກຄົນ ຝົນຕົກເມື່ອຄືນນີ້ກະ ເພາະວ່າມາແຕ່ງານດອງຫຼານ ກະພໍດີປວດຫົວແດ່ຈັກໜ່ອຍ ວ່າຊິໄປຮອບເດິກ ເອົາ ກໍບໍ່ໄດ້ໄປຊ້ຳ ນອນໄປນອນມາ ນອນເລີຍແລ້ວແຈ້ງບາດນີ້ ລົດເຮົາຈອດໄປນີ້ແຫຼະ ຈະໄດ້ຫານ ຖ້າລາວອອກໂຕບໍ່ດຽວນີ້ ໄປ ເລັວໆໆໆ ເລັວໆໆ ເອົາ ໃຊ່ເລີຍ ໂກໂກ້ ມາເລັວໆ ໄປ ມານີ້ ຍ່າງ ມາຈອດລົດປະໄວ້ຢູ່ໄຮ່ນະທຸກຄົນ ບັດນີ້ມາໄຮ່ນີ້ກໍເຫິງແຫຼະ ຈັກເປັນຈັ່ງໃດ ໄດ້ຍິນຂ່າວແຕ່ເຂົາວ່າໄຟໄໝ້ນະ ແຕ່ບໍ່ຮູ້ວ່າໄໝ້ຖຽງເຮົາຫຼືຍັງ ທ່ານເມຍວ່າບໍ່ໄດ້ໄໝ້ຖຽງ ແຖວນີ້ມັນລວກເບິດນີ້ ໄຮ່ລຸງເດົານະ ກຳລັງຂຶ້ນປ່າມື້ນີ້ທຸກຄົນ ຄາຫຼິ້ນສົງການປະມານ ໄປຫຼິ້ນເຮືອນເຮົາມື້ໜຶ່ງ ແລ້ວກະມາຫຼິ້ນເຮືອນພັນວິດມື້ໜຶ່ງ ແລ້ວກະໄປລ້າງຕີນພໍ່ແມ່ມື້ໜຶ່ງນະທຸກຄົນ ແຕ່ວ່າເຮົາບໍ່ໄດ້ຖ່າຍ ພີ່ນ້ອງໄດ້ຮັບໄດ້ຊົມ ຫຼືວ່າໄດ້ເຫັນນະ ເພາະວ່າມັນຍາກເລື່ອງເພງແຫຼະທຸກຄົນ ເພາະວ່າຊ່ວງສົງການ ເຖິງເຮົາຊິປິດບ່ອນເຮົາ ແຕ່ບ່ອນອື່ນມັນກໍເປີດຫັ້ນນະ ມັນກໍໄດ້ຍິນ ມັນກໍຕິດລິຂະສິດເຂົາ ເຮົາກໍເລີຍບໍ່ໄດ້ຖ່າຍໃຫ້ທ່ານໄດ້ຊົມຊ້ຳນະ. ເມື່ອຄືນນີ້ກໍຝົນຕົກ ແຕ່ວ່າບໍ່ໄດ້ໄປການອື່ນນຳເຂົາ ມາແຕ່ງານດອງຫຼານ ແລ້ວກະປວດຫົວແດ່ຈັກໜ່ອຍ ຄັນຊິໄປກໍໄປໄດ້ຢູ່ ວ່າຊິນອນຈັກຄາວແລ້ວຈັ່ງຊິໄປນະ ນອນເລີຍທຸກຄົນ ບໍ່ໄດ້ໄປຊ້ຳ. ເອົາ ຂະຍາ ພາບັງຫານຕະລຸຍປ່າແລ້ວມື້ນີ້ ໄປແລ້ວ ເຮົາຊິໄປແບບສຸດຂີດເລີຍທຸກຄົນ ກໍເລີຍບໍ່ໄດ້ເອົາເມຍມານຳນະ ຊິໄປແຖວດາວແຈ້ງ ຫຼືວ່າກະສວຍພຸ້ນແຫຼະ ຊິໂຕນຮອດບວມພຸ້ນແຫຼະທຸກຄົນມື້ນີ້ ເອີ ຮອບນີ້ນະ ແຕ່ວ່າມື້ນີ້ຫັ້ນອາດຊິຢູ່ແຖວຕີນເຂົ້າຈີ່ກ່ອນ ສ່ອງເບິ່ງກ້ວຍກ່ອນ ຍັງຢູ່ ໄປ ລຸຍດຽວມື້ນີ້ ທີມງານກະຄາງານ ບ່າວພູກະຄາງານນະ ເຮົາກໍເລີຍລຸຍດຽວ. ພັນປາດຸກກະເມືອບາງຢ່າງນັ້ນແຫຼະ ເພິ່ນຈັບເອົາຢູ່ໄຮ່ເພິ່ນ ເພາະວ່າຝົນແຮງນະຢູ່ໄຮ່ ສ່ວນຢູ່ພູນີ້ບໍ່ມີ ບໍ່ແຮງນະທຸກຄົນ ນີ້ ນ້ຳບໍ່ມີເລີຍ. ອັນນີ້ກະກ້ວຍເຮົານະທຸກຄົນ ໂອ້ ຕົ້ນມ່ວງນີ້ໃຫຍ່ແລ້ວ ມ່ວງເຮົານີ້ ອັນນີ້ໝາກໜ່ວຍໜຶ່ງທຸກຄົນ ນີ້ ໂອ້ ໝາກຢູ່ໜ່ວຍໜຶ່ງ ເປັນລວກມັນນະ. ຕົ້ນມະມ່ວງໂຕນີ້ 5 ປີນະທຸກຄົນ 5 ປີນີ້ແຫຼະ ເບິດແຕ່ໄຟລວກ. ໂອ້ ໄປ ບໍ່ໄດ້ອອກມາໄກເລີຍ ອັນນີ້ກໍໄດ້ ລຸງຜູ້ລະປູກມັນກໍບໍ່ໄດ້ກົນ ນີ້ມີແຕ່ມັນ ນີ້ເພິ່ນບໍ່ໄດ້ກົນເອົານະ ມັນບໍ່ງາມ. ຈັກຊິມີໃຜແຫຼະມາປູກ. ໂອ້ ຍັງປອດໄພຢູ່ຖຽງເຮົາ ຖືວ່າຍັງປອດໄພ. ພຸ້ນ ຜັກຂະກະ ສູງລະ. ເສັດ ຕົ້ນໝາກຂຽບເຮົາ ບໍ່ແມ່ນຕົ້ນໝາກຂຽບທຸກຄົນ. ເອົາແລ້ວ ຕາຍແລ້ວ ອາໂກ ຕົ້ນໝາກໄຂ່ທຸກຄົນ ຕາຍແລ້ວ ໄຟລວກ. ໂອ້ຍ ນີ້ ເຈາະອອກໃໝ່ນະ ເພື່ອຊິໃຫຍ່ອີກກໍພໍແຮງ. ໂອ້ ດີແຕ່ມັນບໍ່ໄໝ້ຖຽງ ແຖວນີ້ໄໝ້ເບິດທຸກຄົນ. ໂອ້ ນີ້ ແນວນີ້ໄໝ້ເບິດ. ຖ້າມີຄົນມາມອດຄືວ່າເດີ ແຖວຮອບຖຽງນີ້ໄໝ້ເບິດທຸກຄົນ. ຖ້າມັນໄໝ້ຕົວນີ້ຂຶ້ນມານີ້ ລຽບຮ້ອຍເລີຍນີ້ ຜ້າຢາງ. ໂອ້ ຜຸບໍ່ຖີບໝອນອີ່ຫຍັງໆ. ນີ້ ແຖວນີ້ໄໝ້ເບິດ. ເສັດ ກົກມ່ວງຕົວນີ້ບໍ່ຍັງ ລຽບຮ້ອຍ. ເຄື່ອງປູກເຮົາ ອັນນີ້ຕົ້ນມະຂາມຫວານ ລຽບຮ້ອຍ. ໂອ້ຍ ຕົ້ນມະມ່ວງຫິມພານ ຊິປູກໃຫ້ມັນຮົ່ມນະ ລຽບຮ້ອຍແລ້ວ. ເສັດ ກົກໝາກສົ້ມໂອເຮົາລຽບຮ້ອຍ. ໂອ້ ເສຍຫາຍເບິດແລ້ວ ມັນໄໝ້ນະ. ນີ້ ດີແຕ່ມັນບໍ່ໄໝ້ຖຽງ ດີນະ. ບາງ ດຽວ ຕົ້ນມະມ່ວງຕົ້ນນີ້ກໍລຽບຮ້ອຍ. ເຮົາຊິເຄຍພຸ້ນ ແບບບ່ອນເຮົາປູກເຮົາຫຍັງມັນຫຼາຍແລ້ວ ເຮົາກໍບໍ່ສົນຊິເຄຍ ແບບເຂົາຈູດຢູ່ໄຮ່ເຂົາ ແລ້ວມັນກໍລາມມາໄຮ່ເຮົາບາດນີ້. ຢູ່ລຸ່ມເຂົາກໍພ້ອມປູກແລ້ວ ເຂົາເຮັດ ແຕ່ວ່າບໍ່ຕັ້ງໃຈຈູດຢູ່ນີ້ ກໍໃຜຊິຈັກ ທາງມັນຂຶ້ນໄປພຸ້ນມັນຮົກນະ. ໝົກຂີດກັບໄຟໃສ່ລຽບຮ້ອຍເລີຍ. ເອົ້າ ມັນບໍ່ໄໝ້ຖຽງກໍຖືວ່າໂອເຄລະ ຖືວ່າມີພໍໄດ້ສົນ ພໍໄດ້ອັນນັ້ນຢູ່ຍາມຝົນ. ຄັນມັນໄໝ້ຕົວນີ້ກໍບໍ່ທົນອີກ. ເຫັນວ່າຈັ່ງຊີ້ກໍເບິດຫຼາຍເຕີບເດ້ທຸກຄົນນີ້ ຊື້ສັງກະສີນີ້ກໍເບິດຫຼາຍເຕີບ. ສ່ວນໄມ້ນີ້ເອົາໄມ້ພໍ່ເຖົ້າຢູ່ເຮືອນເອົາມາເຮັດນະ ກັບໄມ້ເຮົາປາດໃສ່ນຳຕົວນີ້. ເສົານີ້ເຮົາໄປແບກເອົາກັບເມຍນີ້ຢູ່ເທິງພຸ້ນ ເປັນເສົາໄມ້ລະແອນນະທຸກຄົນ. ໄມ້ລະແອນເຮັດບົດອອກດີ ເຮັດບົດນີ້ອອກດີທີ່ສຸດກໍຄືໄມ້ລະແອນທຸກຄົນ. ໄມ້ລະແອນອອກດີທີ່ສຸດ ກັບສອງມາຈິກດົງ ໄມ້ຈິກດົງນະ ຢູ່ພູຄືເກົ່າ. ສ່ວນຢູ່ບ້ານເຮົາ ຄັນແຖວເຂດນອກກະກົກຈິກ ແຕ່ວ່າກົກຈິກນີ້ນ້ອຍນັກທີ່ມັນຊິອອກ ຖ້າມັນບໍ່ຊຸ່ມອີ່ຫຼີ ຫຼືວ່າຮອດຍາມມັນນະ. ບໍ່ຄືພວກໄມ້ລະແອນນີ້ມັນຊິອອກຕະຫຼອດທຸກຄົນ ຖ້າແຕ່ຝົນຕົກໃສ່ແລ້ວກະຊຸ່ມແດ່ ອາກາດອົບເອົ້ານີ້ມັນຊິອອກເລີຍ ໄມ້ລະແອນນີ້. ເອົ້າ ຫຍັງກໍຕາມ ມັນບໍ່ໄໝ້ຖຽງ ຖືວ່າໂອເຄແລ້ວ. ໂອ້ຍ ກົກມະຂາມຫວານທ່ານລຽບຮ້ອຍເບິດ. ເສັດ ກົກມະມ່ວງ ເພິ່ນຊິໃຫຍ່ໄດ້ສ່ຳນີ້ ມັນແມ່ນນ້ອຍ ຕາຍແລ້ວ. ຄັນມັນບໍ່ທັນຕາຍ ຕົ້ນມັນຊິຂຽວນະ ຕາຍແລ້ວ ຕົ້ນບໍ່ຂຽວແລ້ວ. ຖຽງບໍ່ໄດ້ຢູ່ເຫິງ ມີແຕ່ປວກ. ງານເຂົ້າແລ້ວທຸກຄົນ ເຮົາບໍ່ໄດ້ຊື້ຫວດມານະ ເພາະວ່າຫວດເຮົາມາກັບເມຍມື້ນັ້ນ ເຮົາຂຶ້ນຢູ່ຫຼັງກະສວຍພຸ້ນ ແຕ່ວ່າເຮົາໄປມື້ນີ້ຫັ້ນບໍ່ຮອດດອກກະສວຍ ອາດຊິເປັນມື້ອື່ນພຸ້ນແຫຼະ. ເຮົາຊິເລາະຕີນເຂົ້າຈີ່ໄປຢູ່ແຄມພຸນແພງນະ ແຕ່ວ່າມື້ໜຶ່ງເຮົາປະໄວ້ຫັ້ນອັນໜຶ່ງ ມື້ໜຶ່ງ ແຕ່ວ່າບໍ່ມີຫວດ. ໂອ້ຍ ດີແລ້ວມັນບໍ່ໄໝ້ຖຽງ. ນີ້ ໂອ້ ໝອນສະຖີບເລີຍ. ຜ້າຢາງເຮົານີ້ກໍມັນລວກຄືກັນເດ້ນີ້ ນີ້ ດີແຕ່ມັນບໍ່ໄໝ້ນະ ນີ້. ໂອ້ ໂຊກດີຂະໜາດນັ້ນ ຖ້າວ່າມັນໄໝ້ລາມຕົວນີ້ຂຶ້ນມາ ແລ້ວຜ້າຢາງຕົວນີ້ຂຶ້ນມາ ລຽບຮ້ອຍເລີຍທຸກຄົນ. ເພາະໄມ້ອັນນີ້ໄມ້ທີ່ແບບຕິດໄຟງ່າຍນະ ພວກໄມ້ຍາງເດ້ນີ້ ແປ້ນນີ້ຄືແປ້ນໄມ້ຍາງນະທຸກຄົນ. ນີ້ວ່າແຕ່ມັນໄໝ້ໜ້ອຍໜຶ່ງ ມັນໄໝ້ສົນເບິ່ງນີ້ ລາມມາຈົນສຸດເລີຍເດ້. ໂອ້ ໂຊກດີອີ່ຫຼີທຸກຄົນ ສ່ຳກັນກໍມີແນວຄຸ້ມຄອງໄວ້ນະ. ວັດຖຽງເຂົາເຈົ້າຢູ່ລຸ່ມຢູ່ຫັ້ນ ຫັ້ນໄໝ້ນະທຸກຄົນ ເພາະ ເພາະວ່າມັນເປັນຫຍ້ານະ ຖຽງເຮົານີ້ ເຮົາສັງກະສີມັນມີສ່ວນນະທຸກຄົນ ທີ່ເຮັດໃຫ້ມັນບໍ່ໄໝ້ນະ ໃຫ້ລົມພັດເຢັນ. ກໍເຮົາຊິເອົາຜ້າຢາງມ້ຽນອັນນີ້ຫັ້ນ ຍາມຝົນ ເພາະບໍ່ໃຫ້ມັນສາດມານະທຸກຄົນ. ນີ້ ເບິ່ງໄໝ້ຈົນແຫ້ງຈົນຫ່ຽວເບິດນີ້. ນີ້ ຜ້າຢາງຕົວນີ້ເຮົາກໍປ່ອຍປະເລີຍຢູ່ນີ້ ຊ່ວງໄຟໄໝ້. ໄດ້ຍິນແຕ່ເຂົາວ່າໄຟໄໝ້ ໄຟໄໝ້ ເຮົາກໍບໍ່ໄດ້ອອກມາໃກ້. ພວກຢູ່ລຸ່ມເຂົາວ່າລຽບຮ້ອຍແລ້ວ ຖຽງອັນນັ້ນ ໝາກເພັງເຂົາວ່າ ເຂົາເຈົ້າວ່າໄຟໄໝ້ເບິດແລ້ວ. ມັນຂຶ້ນມາພີ້ບໍ່ໜ້າເຊື່ອທຸກຄົນ. ບາງທີນ້ອງເຂີຍອາດຊິ ຄວາມເຊື່ອຂອງແຕ່ລະຄົນເນາະ ຢ້ານເປັນນ້ອງເຂີຍບໍ່ສະບາຍມາມອດໃຫ້ກໍມີທຸກຄົນ. ຢ້ານວ່າເພິ່ນໄປແລ້ວເພິ່ນມາເຝົ້າໃຫ້ກໍມີ. ກໍຊິວ່າ ຫ້ວຍ ໄຟໄໝ້ຖຽງລຸງເດ້ນີ້ ເພິ່ນມາມອດໃຫ້ກໍມີນະ. ຕົວນີ້ກໍມີສ່ວນເດ້ທຸກຄົນ. ໂອ້ ບໍ່ໜ້າເຊື່ອເລີຍ ລອດເສີຍທຸກຄົນ ສ່ຳປາຕິຫານນະ. ບໍ່ໄດ້ເກັບກວາດມາພຸ້ນແຫຼະ. ໂອ້ ສະຖີບ ພວກໝອນພວກຫຍັງມັນ ໄຟມັນລວກແລ້ວກໍມັນຫ່ຽວ ມັນກໍສະຖີບທຸກຄົນ. ໂອ້ຍ ເຮົາກໍຂັງໄວ້ຫັ້ນລະທຸກຄົນ. ເຮົາບໍ່ຢາກເອົາໄປນະ ເອົາໄປເຮົາກໍບໍ່ໄດ້ກິນຄືເກົ່າ. ກິນແລ້ວເຮົາປວດຕົນປວດໂຕ ເຮົາກໍເລີຍຂັງໄວ້ຫັ້ນລະ ເມືອຈັ່ງຊິເອົາເມືອນະ. ເຮົາວ່າບໍ່ເອົາ ບໍ່ເອົາ ກໍຍັງເອົາໃຫ້ຢູ່. ບ້ານປາດຸກ ພາກັນເຮັດອີ່ຫຍັງອີກຢູ່ຫັ້ນຫະ? ໂອ້ຍ ມັນໄປສູ່ຫາວຂະໜາດເນາະ. ໜູເດ້ທຸກຄົນ ບັກຫານນະ. ໂອ້ ໄປທຸກຄົນ ບັດນີ້ອອກເດີນທາງ ພໍດີ 10 ໂມງກວ່າໆນະ. ເອົາ ຖ້າລຸ້ນຕິດຕາມເບິ່ງນຳກັນທຸກຄົນ ໄປລອບນີ້ ວ່າເຮົາຊິໝານຫຼືບໍ່. ນ້ອງໝາເຮົາກໍສາມໂຕນະ ຫົວໜ້າທີມກໍຄືເສືອຫານ ລອງກະບັກໂດນະ. ສ່ວນແມ່ບ້ານກະອັນນັ້ນ ອີໂກໂກ້. ໄປ ຍ່າງຕັ້ງແຕ່ຢູ່ໄຮ່ເລີຍ ບໍ່ໄດ້ເອົາລົດມໍໄຊໄປນະ ເພາະວ່າເຮົາເອົານ້ອງໝາມານີ້ ຄືຂີ່ລົດມໍໄຊມານີ້ ເຮົາເອົາມາບໍ່ເບິດ ຊິມາໄດ້ແຕ່ບັກຫານນະ. ເອົາລົດໄຖມານີ້ ໄປຮອດແຕ່ໄຮ່ນີ້ແຫຼະທຸກຄົນ. ເມຍນີ້ທີ່ເຮົາບໍ່ໄດ້ເອົາມານຳກໍຄື ເຮົາຫາເລາະຂົວແລນ ຫຼືວ່າຫາເລາະຕະລຸຍປ່ານີ້ ມັນໄປນຳຍາກນະທຸກຄົນ ເພາະວ່າມັນຕ້ອງຍ່າງເລີຍເດ້. ບາດນີ້ມັນກໍໄປນຳບໍ່ໄດ້ ມັນເມື່ອຍ ແບບບໍ່ມີເວລາພັກເດ້ທຸກຄົນ. ຄືເຮົາຍ່າງໄປກໍຄືຍ່າງຕະຫຼອດເລີຍ ພັກໄດ້ແຕ່ຕອນກິນເຂົ້າເທົ່ານັ້ນ ຕອນທ່ຽງ ສ່ວນຕອນແລງກໍໄປຕໍ່ອີກ ແລ້ວກໍຕອນນອນເທົ່ານັ້ນ ບໍ່ມີເວລາພັກຜ່ອນເດ້ ແບບຕະລຸຍເຕັມທີ່ເລີຍນະ. ໄປ ກໍເລີຍມາຜູ້ດຽວນະທຸກຄົນ ລອບໜ້າຈຶ່ງຊິພານາງມາ ພານ້ອງໝາເຮົາໄປຫາຝຶກໄປຫາແອບເລີຍ. ຄັນພໍ້ຫຼືວ່າໄດ້ນີ້ ເຮົາຊິຍິງໃຫ້ມັນຕົກລົງມາໃຫ້ເຂົາເຈົ້າຄົບເລີຍ ແອບມັນບັກໂດ. ແຕ່ວ່າໃຫ້ດີສຸດກໍຄືໄປນຳໝາທີ່ເຂົາເຈົ້າເຄີຍເຮັດນະທຸກຄົນ ມັນກໍຊິຫານຄົບນຳເຂົາ. ອັນນີ້ບັກຫານທີ່ຢ້ານມັນບໍ່ຄົບຊ້ຳ ຄັນປະເພດແນວເຮົາຍິງນີ້ມັນບໍ່ຄົບເດ້ບັກຫານ ແບບມັນໄລ່ເອງບໍ່ ມັນຈະຊິຄົບນະ ໝາໂຕນີ້. ຖ້າເຮົາຍິງລົງຕົກລົງມາ ຄັນມັນຕາຍແລ້ວມັນບໍ່ຄົບ ເສີຍ ສະໄຕມັນ ຫາໄລ່ແຕ່ຍາມຫັ້ນແຫຼະ. ເຫັນວ່າກໍວ່າເມື່ອຍອີກ ກໍຮອດດົງແທ້ໆ ໄລ່ກົ້ນໃນບາດນີ້ ຝົນບໍ່ຄ່ອຍແຮງປານໃດ ແຕ່ວ່າເຖິງກະແລ່ນອອກຢູ່ດອກ ຊ່ຳນີ້ພໍດີ. ເອົານີ້ດິ ໂອ້ ບວກນີ້ທຸກຄົນ ອຶ່ງນະ ນີ້ໆໆ ມັນຂວັດຢູ່ນີ້ ນີ້ ມີແຕ່ຄວາຍອຶ່ງເລີຍ. ເບິ່ງ ເຮົາຊິລອງລົງຂວັດ. ນີ້ທຸກຄົນ ເອົ້າ ເລິກເດີ ມັນຢູ່ເລິກ ມັນຄືນີ້ລົກ ມັນເລິກແທ້ ນີ້ບໍ່ເຫັນທຸກຄົນ ມັນເລິກອີ່ຫຼີ ມັນຢູ່ ແຕ່ບໍ່ທັນມີໃຜເອົານະ. ນີ້ ໂອ້ ນີ້ ນີ້ທຸກຄົນ ພໍ້ແລ້ວໂຕໜຶ່ງນະ. ນີ້ ມັນຢູ່ເລິກແທ້ໆ. ເອົາ ເອົາ ຕັ້ງໄວ້ນີ້ກ່ອນ ໄປ. ປ່ອຍມັນໄປທຸກຄົນ. ເອົາ ຕົວດຽວ ປ່ອຍມັນຢູ່ຖ້ຳນີ້ດີກວ່າເນາະ. ໄປ ເຂົ້າໄປ. ນີ້ ເບິ່ງສຽງອຶ່ງມັນຮ້ອງຢູ່ໂຄກທຸກຄົນ ໂອດ ໂອດ. ຫຶ ຫຶ ເບິ່ງຫັນໄລ່ໄກແລ້ວ. ໂອ້ ໄດ້ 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 ລົງມາ. ຈະໄດ້ລະຫັ້ນ ຢູ່ໃສລະ? ແລ້ວ ອັນໄກ່ປ່າພໍສ່ຳນີ້ໂລດ ໄກ່ບ້ານນະ. ອັນນີ້ລະບັກຫ່ານທຸກຄົນ ຄັນເຈົ້າຂອງບໍ່ບຸປ່າມັນກໍບໍ່ບຸເດ້ ມັນກໍຍ່າງນຳທາງ. ໄປແລ້ວ ໄປແລ້ວທຸກຄົນ ໄລ່ໄກໄປຈັກ. ຫັ້ນແລ່ນມັນເຫົ່ານະ. ເຫົ່າແມ ເຫົ່າແມ ມີດ ໃສ່ໄລ່ໄກ່ນະ ໄລ່ໄກ່ກັບໄລ່ກະແຕ. ພັກຜ່ອນກ່ອນທຸກຄົນ ມາພັກຜ່ອນກ່ອນ. ຍ່າງໄປຈັກໜ້ອຍກໍຮອດທາງເທິງນະ. ພັກຜ່ອນກ່ອນ. ແຕ່ລະຫັນ ຮະ ແນວໃດ? ໂອ້ຍ ຕາລະເພາະຍັງພໍໂຕ ໂພດແລ້ວໃດ. ຝົນຕົກໃໝ່ນີ້ ແຕ່ເກົ່າ ທີ່ແຕ່ຂີ້ຄ້ານຂຸດ ພວກເປັນເຈົ້າຂອງ. ອັນນີ້ເບິ່ງຫານີ້ ຫາແນວຊິຂຸດໃນຫົນທາງກໍບໍ່ມີ. ໂກໂກ້ ເອົາ ເຮັດ. ສຽງໝາເຂົາເຈົ້າເຫົ່າສະໜັ່ນທຸກຄົນຢູ່ພຸ້ນ. ຈະໄດ້ລະຫານ ເຂົາເຫົ່າສະໜັ່ນລະໄດ້ທາງພຸ້ນ. ໂຕແນວໃດ ຖ້າລະເຫົ່າບໍ່ໂຕ. ອາໂກຍ ບັກຫານເຊັນລູກພີ່ຢູ່ປະຈັກ. ຮອບນີ້ ຊິຫານຊິສ້າງຜົນງານອີ່ຫຍັງ? ມີແຕ່ໂຕພີໆ ມີແຕ່ພວກເປືອງເຂົ້າໃນກະຕິບ ສາມໂຕນີ້. ໂອ້ ຍ່າງຕໍ່ທຸກຄົນ ເປົ້າໝາຍເຮົາຍັງໄກນະ. ເລາະນີ້ດອນ ເລາະໂຄ້ງນີ້ຫານ ຍ່າງໄດ້ນຳທາງນີ້ບໍ່? ກຳລັງຮອດຫ້ວຍຫີນກອງທຸກຄົນ. ມີບໍ່ຄົນໄປມື້ນີ້? ຖ້າມີຄົນໄປມື້ນີ້ ເຫັນໂລດ ເຂົາເດັດຕົ້ນໄມ້ໃໝ່ໆໂລດ. ມີອີ່ຫຼີທຸກຄົນ. ໂອ້ ໂຕນີ້ແຕ່ເຫິງນະ ວັນມື້ວານນີ້ ໜ້າຈະແມ່ນມື້ວານນີ້ນະ. ນີ້ ໂຕນີ້ໃໝ່ໆເລີຍ ມື້ເຊົ້ານີ້ເລີຍ. ນີ້ ມື້ເຊົ້ານະ ແຕ່ເຊົ້າໆເລີຍ ທັນຫ່ຽວຊ້ຳ. ນີ້ ປະມານສາມຄົນນະ. ເອົາ ສ່ວນເຮົາມາຜູ້ດຽວ. ຢ່າເອີຍ ຂໍກິນຂໍຢາກນຳ. ໄປຜູ້ດຽວ ມາສາມໂຕ ໃຫ້ໂຊກໃຫ້ໝານເດ້. ໂອ້ ໃບຕະໂມບອອກແລ້ວທຸກຄົນນີ້ ກິນກັບກ້ອຍຫຍ້າກ້ອຍແລ່ນນີ້ເບິດເທົ່ານັ້ນທຸກຄົນ ໃບໂຕນີ້ນະ. ນີ້ຄັກ ແຕ່ວ່າເຮົາມາຮອດນີ້ມັນເພນພໍດີນະທຸກຄົນ ປະມານທ່ຽງນະ. ແລ່ນນີ້ມັນບໍ່ຢາກອອກເດ້ທຸກຄົນ ເພນ ບາງໂຕມັນກໍຂຶ້ນໄປແລ້ວ. ມັນຊິຢູ່ແດ່ແຕ່ແຖວຊຸ່ມໆ ພຸ້ນແຫຼະ ແຖວຮົກໆນະ ນອນຫາເລາະກິນແຖວເຢັນໆ ວ່າຊັ້ນຊະ. ບາດນີ້ໝາເຮົາມັນບໍ່ເຂົ້າແຖວເຢັນໆ ມັນເລາະແຖວດ່ານແຖວນອກ ມັນບໍ່ພໍຕິ. ຖ້າອີໂກໂກ້ ຂອໂທດ ບໍ່ເຫັນນະ ຈັກມັນໄປທາງໃດ. ເຫັນແຕ່ບັກຫານກັບບັກໂດ ມາແລ້ວ. ໄປ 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 ເບິ່ງມັນມາຂວດກິນຢູ່ນີ້. ໂອ້ ມັນຈົກກິນຢູ່ນີ້. ເບິ່ງຫາງມັນລາກທຸກຄົນ ນີ້ຫາງມັນ ແລ່ນນະທຸກຄົນ. ໂອ້ ຫັ້ນ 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 ຫັ້ນເລີຍ ຫັ້ນເລີຍ ຫັ້ນ ຫັ້ນ. ມັນອອກແຕ່ເຊົ້າໆນະ ເພາະວ່າມື້ວານນີ້ຝົນຕົກທຸກຄົນ. ອັນນີ້ກໍຄືມັນຂວດກິນແຕ່ເຊົ້າໆເລີຍນີ້. ນີ້ ໄປໃດ ມັນໄປທາງໃດ? ນຳໄປເລັວ. ໂອ້ຍ ແລ້ວ ຈັກມັນຈະຂຶ້ນຕົ້ນໃດແຫຼະ ນີ້. ໂອ້ ໃຫຍ່ ມັນກໍຂວດກິນທຸກຄົນ. ໂອ້ ແລ່ນໂຕນີ້ໃຫຍ່ຂະໜາດ ນັ້ນກໍຂວດກິນ. ພໍສ່ຳນັ້ນ ບັກຫານ ໄປ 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 ໄປ. ນັ່ງຖ້ານ້ອງໝາເຮົາ. ໂອ້ ມາແລ້ວ. ຈັກພາກັນໄປເຮັດອີ່ຫຍັງນະ ເບິດສາມໂຕ. ຈະໄດ້ລູກພີ່? ຮະ? ແລ່ນໂຕມັນຂວດກິນໂຕນີ້ຫັ້ນ ມັນອອກແຕ່ເຊົ້ານະທຸກຄົນ ຕາມທີ່ເຮົາສັງເກດເບິ່ງການທີ່ມັນຂວດກິນ ເພາະວ່າມື້ຄືນນີ້ຫັ້ນ ແລງວານນີ້ຫັ້ນ ຝົນຕົກທຸກຄົນ ຝົນຕົກ. ຖ້າເກີດວ່າມັນກິນແລງວານນີ້ຫັ້ນ ມັນຊິບໍ່ເຫັນນະຮອຍມັນ ເພາະວ່າຝົນລ້າງ. ແຕ່ອັນນີ້ມັນກິນມື້ເຊົ້ານີ້ທຸກຄົນ ມື້ເຊົ້າເດີ. ບາງທີລອບແລງອາດລົງນະ ແລ່ນໂຕນີ້ ລົງຕອນເຊົ້າຕອນແລງນະທຸກຄົນ. ບາງທີມັນກໍອາດຊິຢູ່ແຖວນັ້ນ ມັນຫຼີຢູ່ແຖວອຸ້ມແຖວຫຍັງນະ. ຖ້າເກີດໝາເຮົາບໍ່ຕິດກິນ ຫຼືຈັ່ງໃດ ມັນກໍຢູ່ເຊີຍ ມັນກໍບໍ່ຂຶ້ນບໍ່ໄປນະ. ເກີດໝາຕິດກິນ ມັນກໍໂດດອອກ ໝາກໍໄລ່. ຖ້າເກີດໝາບໍ່ຕິດກິນ ມັນກໍນອນເຊີຍ ຄືກະປ້ອມຫັ້ນແຫຼະ ແມບຢູ່ເຊີຍນະ. ຍາກຄືກັນ ບາງໂຕກໍແຮ່ກໍແລ່ນຂຶ້ນເລີຍ ໝາກໍໄລ່ ບາງໂຕມັນກໍເຊີຍ. ຈະໄດ້ຫານ ຄັນມີຜົນງານເດີ ໄດ້ຫຍັງໄດ້ກິນເພນບາດນີ້. ຮະ ໃຫຍ່ຈົນໄຫຼນະ ສະແດງວ່າຝົນນີ້ກໍແຮງເຕີບນະທາງນີ້. ຈັ່ງວ່າແຫຼະທຸກຄົນ ເພາະວ່ານ້ຳຫີນມັນຊິຫຼາຍນະ ຕົກໜ້ອຍໜຶ່ງມັນກໍແຫ້ງ ມັນກໍຫຼາຍ ເພາະວ່າມັນບໍ່ໄດ້ໄປຄ້າງຢູ່ໃສ. ນ້ຳກໍດຳປຶໆ ໄປໂລດ. ໂອ້ຍ ໂອ້ຍ ເມື່ອຍອີ່ຫຼີທຸກຄົນ. ນີ້ແຫຼະ ຄັນເຮົາເລາະຂົວແລ່ນທຸກຄົນ ເມື່ອຍນະ ເພາະວ່າເຮົາຍ່າງເລີຍ ຍ່າງບໍ່ໄດ້ພັກເລີຍ. ໄດ້ຫັ້ນ ຊິໄດ້ຫາເກັບຜັກໜາມມາລວກກິນລອບເພນແລ້ວທຸກຄົນ. ມີແນວນະ ລົງເກັບຜັກໜາມກ່ອນທຸກຄົນ ພໍໄດ້ລວກກິນ. ມີບໍ່ເດ້ຢູ່ນີ້ ນ້ຳກໍດຳແທ້ໆ. ແຕ່ເກົ່າບ້າ ຝົນຕົກແນວນີ້ແຮງອອກຫຼາຍນະ ແຕ່ເກົ່າ. ໂອ້ ພໍດີກິນແທ້ທຸກຄົນ ມີແຕ່ໂຕຍອດອ່ອນໆນະ ນີ້ ນີ້ຍອດອ່ອນໆເລີຍ. ແຕ່ວ່າຖືກຝົນນີ້ກໍບໍ່ຢາກແຊບເດ້ທຸກຄົນ. ບໍ່ຄືຕອນມັນອອກຂອງຢາ ບໍ່ທັນຖືກຝົນນີ້ຄັກເດ້. ກິນໄດ້ ສ່ຳນີ້ກໍກິນໄດ້. ນີ້ ເອົາ ກິນຜັກໜາມມາກ່ອນ ບັກຫານວ່າ ມື້ແລງຈະຊິຈັດໃຫ້ລູກພີ່ມັນວ່າ. ເອົາ ເຊື່ອໃຈມັນອີກຈັກຄັ້ງໜຶ່ງ. ບັກຫານ ເຮັດໃຫ້ລູກພີ່ຜິດຫວັງນະ ແຕ່ເກົ່າ. ນີ້ ເອົາ ດຽວຊິລົງໄປເກັບເອົາຢູ່ລຸ່ມຢູ່ນີ້ກ່ອນນະທຸກຄົນ. ຢູ່ພຸ້ນຄັນຊິເລາະເກັບແຮງມີແຕ່ຍອດໃຫຍ່ໆຢູ່ເທິງພຸ້ນ. ມາແລງກ່ອນໂຕນັ້ນ. ຈະໃຫ້ກິນຜັກໜາມແດ່ບໍ່ຫານເອີຍ. ນີ້ ເອົາ ອັນນີ້ແຫຼະທຸກຄົນ. ໂອ້ ສະມາຊິກ ນັ່ງເບິ່ງລູກພີ່ຍົວໆ ລູກພີ່ວ່າຊິກິນຫຍັງເດ້ ມັນວ່າ ຜັກໜາມນີ້ແຫຼະຫານເອີຍ. ຜູ້ໂຕກໍຊິໄດ້ກິນນຳກັນແຫຼະ. ເດືອດແລ້ວທຸກຄົນ ເດືອດແລ້ວ ເດືອດແລ້ວ. ປິ່ນກ່ອນ ປິ່ນກ່ອນ. ນີ້ ມາ ເອົາ ພໍແລ້ວທຸກຄົນ ພໍແລ້ວນະ. ນີ້ ວ່ານ້ຳມັນເຮົາຊິຍີນອອກນະ ເຮົາຊິຊາວເກືອ. ເອົາ ຫຼີກເດີ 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 ນາງທໍລະນີເອີຍ ຫຼີກເດີ. ນີ້ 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 ເຊົາແລ້ວທຸກຄົນ ໃສ່ຖ້ວຍເລີຍ. ລຸຍບາດນີ້ ມາພີ່ນ້ອງມາກິນເຂົ້ານຳກັນບາດນີ້. ໂອ້ ເຊຍຫານເຮັດໃຫ້ຈວດອາຫານເນາະ ຜັກໜາມໂລດ. ນີ້ ຄັກບໍ່? ເຂົ້າທ່າຢູ່ທຸກຄົນ ຄັກຢູ່. ນີ້ ນີ້ ບໍ່ມີອັນນັ້ນ ຫວດຊິໜຶ້ງເຂົ້າແລ້ວມື້ແລງ ຈັກຊິເຮັດວິທີໃດແຫຼະ. ຫວດຢູ່ແຄມເກົ່າກໍມີ ຢູ່ແຄມອັນນັ້ນໃໝ່ຢູ່ພຸ້ນກໍມີ. ຢ່າງລະຄົວແລ້ວ ເຮົາໄປຮອດພຸ້ນເຮົາຊິເບິ່ງນະ ຄັນມັນມີຫຼາຍເຮົາຊິເອົາມາອັນໜຶ່ງ ຄັນມັນເຫຼືອອັນດຽວເຮົາກໍບໍ່ເອົາມານະ. ຍອດໃຫຍ່ໆເລີຍ ເບິ່ງ. ໂອ້ຍ ສວຍ. ຄັກຄືກັນ ຫຼັງຈາກກິນເບຍມາຫຼາຍມື້ແລ້ວ ໄດ້ກິນແຕ່ອາຫານດີໆນະ ຊ່ວງສົງການນີ້ ໄປໃນໃສມັນກໍຂ້າເປັດ ຂ້າໄກ່ ຂ້າໝູ. ເອົາ ຫານ ກິນຜັກ ຫັ້ນບໍ່ພໍເອົາຫຍັງລະກະ ປະໂຕນີ້ ດຽວກະດໍອີ່ຫຼີໄດ໋. ເອົາເຂົ້າຫານບາດນີ້ ມີແນວແລ້ວປະໂຕ ໄດ້ກິນເຂົ້າດີດອກແຫຼະ ຂອງປະໂຕອັນນັ້ນ ຊົ່ວແລ້ວເດ້. ເອົາໂດ ໂດ ຫັ້ນ ນາງເອກຕົວນັ້ນ ຄັນບໍ່ຈຸ່ມໃຫ້ບໍ່ກິນ ຈຸ່ມໃຫ້ມັນນະ. ເອົາໂດ ຍັງບໍ່ຫານຊິກິນ. ໂອ້ຍ ຂ້າຕົກນ້ຳນະຫານເອີຍ. ຍັງກິນຢູ່ເທິງນະ ເອົາ. ເອົາ ເບິດແລ້ວເຂົ້າບາດນີ້ ຈະມາໃໝ່ມື້ແລງ. ມາເຮົາ ກິນເຂົ້າກຳລັງແລ້ວ ໄປລະ. ບັກຫານຫາວແທ້ໆພຸ້ນ ຄືຊິວ່າເຫຼືອໃຈ ບໍ່ມີແນວກິນ ກິນເຂົ້າດີດອກ. ພໍດີເຮັດໃສ່ມັນນີ້ ຄັນບັກຫານນີ້ມັນບໍ່ກິນເດ້ທຸກຄົນ ພວກກະດູກແລ່ນພວກອັນນີ້ມັນບໍ່ກິນເດ້. ຄັນເຮົາແກງເຮົາຫຍັງ ພວກກະດູກເຕົ່າ ພວກກະດູກແລ່ນມັນບໍ່ກິນ ເຮົາໃຫ້ນີ້ບໍ່ກິນນະ. ແຕ່ວ່າມັນເປັນອີ່ຫຍັງຂອງມັນ ກະດູກແນວອື່ນ ກະດູກໄກ່ ກະດູກຫຍັງມັນກິນ ກະດູກແລ່ນນີ້ແລ້ວໂລດ. ໄປ ໝາເຂົາເຈົ້າເຫົ່າຢູ່ນີ້ທຸກຄົນ ໂຮງຢານີ້. ຈະແມ່ນເຂົາເລາະຈ່າຍຕົວນີ້ນະ ເຮົາວ່າຊິເລາະ ປ່ຽນແຜນທຸກຄົນ ຂຶ້ນໄປເທິງເລີຍບາດນີ້ ຂຶ້ນໄປດາວແຈ້ງພຸ້ນແຫຼະ ເຮົາຊິເລາະຈ່າຍເບິ່ງນະ. ໄປ ເກັບເຄື່ອງເກັບຂອງ ຂຶ້ນໄປພຸ້ນແຫຼະທຸກຄົນ ພໍເລາະແຫຼະ. ທີແລກເຮົາຊິເລາະຈ່າຍຕົວນີ້ແຫຼະ ແຕ່ກໍວ່າຊິລົງໄປໃສ່ມອງຢູ່ລຸ່ມນີ້ ວັງລຸ່ມ ບ່ອນເຮົາສະກັບເມຍຫັ້ນນະ ປາວັງຕົວນັ້ນຄືຊິຫຼາຍ. ເດີນທາງຕໍ່ນະ ມື້ໜຶ່ງນີ້ເຮົາເອົາໄປນຳນະ ເພາະວ່າຢູ່ດາວແຈ້ງເຮົາໄປກັບເມຍມື້ນັ້ນຫັ້ນ ບໍ່ມີພໍອັນເລີຍ. ເຮົາຊິໄປຢູ່ຫັ້ນ ເຮົາຕ້ອງເອົາໄປນະ ໄປແລ້ວເຮົາກໍຊິປະເທົ່ານັ້ນແຫຼະ ທຸກຄົນ ຊິເຊື່ອງປະເທົ່ານັ້ນແຫຼະ. ຄັນເຮົາຊິປະໄວ້ນະຫັ້ນ ເຂົາເອົາໄປນະ ຄັນບໍ່ເຊື່ອງປະນີ້ບໍ່ໄດ້. ຄັນໝູ່ໃຊ້ແລ້ວໝູ່ເກັບໄວ້ນະຫັ້ນກໍຍັງໄຄ ນີ້ໝູ່ໃຊ້ແລ້ວໝູ່ເອົາໄປເລີຍ. ຍອດກະໂດນທຸກຄົນ ຈະມາງາມແທ້ນະ. ເບິ່ງຊິເກັບເອົາກ່ອນ ແຕ່ວ່າໄດ້ຫຍ້າພໍໄດ້ກ້ອຍກິນ. ນີ້ຍອດງາມໆເລີຍທຸກຄົນ. ນີ້ ໂອ້ ເຂົາເກັບເອົານີ້ ນີ້ ກໍບໍ່ໄດ້ດົນນະ. ຕີນພູດອຍແຈ້ງຕົວນີ້ຄັກໂລດ ວ່າແຕ່ຝົນຕົກນ້ຳໃນນີ້. ຄັນແນວນີ້ມັນກະສຸດຍອດແລ້ວ. ໄຫຼເດ້ທຸກຄົນ ນ້ຳນີ້ ຝົນຕົກເທື່ອດຽວໄຫຼເລີຍ. ໂອ້ ເຢັນພ້ອມ ສຸດຍອດ ສຸດຍອດ ນ້ຳນີ້. ບັກຫານແມບກ່ອນໝູ່ ໄປຮອດ ພໍແຮງທຸກຄົນ ຮ້ອນຂະໜາດນະ. ໂອ້ ຝົນຕົກມື້ຄືນນີ້ ຕົກເຊົ້າມາແລ້ວເອົາປານຫຍັງ. ໄປຢູ່ຖ້ຳໝົດແລ້ວທຸກຄົນ ຢ້ານຝົນຕົກນະ. ໄປເບິ່ງບ່ອນໜຶ່ງກ່ອນ ເຂົາເອົາມາສົ່ງແລ້ວບໍ່ຈັກ ຫຼືຈັ່ງໃດ. ຂ້ອຍອັນແລ້ວເລີຍນະ ແລ້ວ ມິດຈ້ອຍ ນີ້ບໍ່ມີນະທຸກຄົນ. ຢ່າຄິດວ່າເຂົາຊິເອົາມາສົ່ງ. ກ່ອນອື່ນເຮົາກະຊິໄປອາບນ້ຳ ແລ້ວກະມາເຂົ້າໄວ້ ແລ້ວກະຊິເລາະຈ່າຍຕົວນັ້ນທຸກຄົນ. ໄປ ໃຫ້ນ້ອງໝາພັກຜ່ອນຈັກໜ່ອຍນະ ເພາະວ່າເຮົາຍ່າງຂຶ້ນມານີ້ກໍເມື່ອຍພໍສົມຄວນນະ. ອາບນ້ຳກໍອາບເທິງໂສ້ງເທິງເສື້ອເລີຍທຸກຄົນ ໃຫ້ມັນເຢັນ. ຫາເຂົ້າກ່ອນ ເຂົ້າເຮົາຊື້ມາສ່ຳນີ້ທຸກຄົນ ເພາະວ່າເຮົາເຊື່ອງປາຢູ່ພຸ້ນກະຫຼາຍນະເຂົ້ານີ້ ເຮົາກໍເລີຍບໍ່ໄດ້ເອົາມາຫຼາຍ ຈະໄດ້ບໍ່ຕ້ອງຖືໜັກນະ.